ຖ້າໃຫ້ເວົ້າເລື່ອງລວກຊີ້ນນີ້ຟັງແລ້ວງ່າຍເນາະ ອາດຈະແບບໃສ່ຊີ້ນລົງໄປແລ້ວກະຖິ້ມລົງໄປຕົ້ມເລີຍ ແຕ່ວ່າເຮັດແນວໃດເນາະໃຫ້ມັນແຊບນີ້ ກະຈະບໍ່ແມ່ນຖິ້ມຊີ້ນລົງໄປຊື່ໆ ໂດຍສະເພາະການລວກຊີ້ນນະ ແມ່ນຕ້ອງເປັນຊີ້ນຂາລາຍນີ້ ຂ້ອຍຄິດວ່າແຊບສຸດລະໃດ໋ ຖ້າຢູ່ສ່ວນຂອງຂາລາຍເນາະ. ແລ້ວເຮົາກະຢາກໃຫ້ໜັງກັບຊີ້ນມີຄວາມຕິດກັນ ເວລາຊອຍກະເບິ່ງໜ້າເປັນຕາແຊບ ມັນກະຈະບໍ່ເຮັດໃຫ້ໜັງກັບຊີ້ນຫັ້ນນະ ມັນແຍກອອກຈາກກັນ ເຮົາກະຕ້ອງໄດ້ມັດແບບນີ້ແຫຼະ. ການມັດນີ້ນະ ກະບໍ່ຕ້ອງພິຖີພິຖັນກະໄດ້ເດີ ແຄ່ມັດແບບໃຫ້ມັນເປັນຮູບຊົງ ພໍໜັງກັບຊີ້ນຫັ້ນນະ ມັນຫຸ້ມເຂົ້າກັນກະຖືວ່າໄດ້ແລ້ວ ບໍ່ໃຫ້ຊີຣຽສວ່າມັນຊິບໍ່ງາມ ຂໍແຕ່ເວລາລວກຫັ້ນນະ ຊີ້ນມັນບໍ່ອອກຈາກໜັງກະຖືວ່າໄດ້ເນາະ. ອັນນີ້ແມ່ນເຮົາກະໄດ້ມັດທັງສອງທ່ອນ ແລ້ວກະມາປຸງແຕ່ງ ຈະມີເກືອ ຂະໜໍ ພິກໄທ ແລ້ວກະຊີອິ້ວຂາວ. ຫຼັງຈາກນັ້ນເຮົາກະເອືອບປາໄວ້ ຖ້າຈະລວກເລີຍກະໃຊ້ເວລາປະມານ 20 ນາທີ ພໍໃຫ້ເຄື່ອງປຸງມັນໄດ້ຊຶມເຂົ້າເນື້ອຊີ້ນດີໆເນາະ ເວລາລວກອອກມາມັນກະຈະແຊບ ແລະຊີ້ນເຮົາກະຈະມີລົດຊາດ. ອັນນີ້ໄດ້ໃສ່ຂາໝູໃສ່ນຳ ເພື່ອຢາກໃຫ້ນ້ຳຊຸບຫັ້ນນະມີຄວາມນົວ ແລ້ວກະຊີ້ນກະຈະມີຄວາມນົວ ແລ້ວກະແຊບຕື່ມ. ນ້ຳຊຸບທີ່ເຮົາເຫັນ ເຮົາກະເອົາມາເຮັດເປັນແກງໄດ້ເນາະ ຫຼືວ່າອາດຈະເປັນເຂົ້າປຸ້ນຊີ້ນຂາໝູກະໄດ້ ເພາະວ່າມັນມີກະດູກຂາໝູໃນນັ້ນ. ແຕ່ທາງນີ້ພໍດີຂາດແກງເນາະ ກະເລີຍເອົາມາຕົ້ມໃສ່ກະຫຼ່ຳ ແລ້ວກະພວກໝາກອຶ ມັນຝຣັ່ງ ແລ້ວແຕ່ຜັກໃດກະໄດ້ຕາມໃຈເຮົາມັກເນາະ.